ສະບາຍດີຜູ້ຊົມ. ອ້າວ ຄືວ່າຖ່າຍເຮົາ ຖ່າຍນຳກັນໝົດຫັ້ນນະ. ອັນນີ້ແມ່ນຖ້ຳພະເຈົ້າອະນຸວົງ ຜູ້ກອບກູ້ແຜ່ນດິນລາວເນາະ ຈາກສະຫຍາມໃນຍຸກນັ້ນ. ໃນຕຳນານລືກັນວ່າ ຖືກກອງທັບສະຫຍາມໄລ່ລ່າເນາະ ພະອົງກໍເລີຍວ່າສະເດັດມາທາງນີ້ເນາະ ມາລີ້ຊ່ອນຢູ່ໃນຖ້ຳໂຕນີ້. ນີ້ ປັດຈຸບັນນີ້ ທາງລັດຖະບານເຮົາກະໄດ້ລຳລຶກເນາະ ເຖິງຄຸນງາມຄວາມດີເພິ່ນ ກະໄດ້ມາເຮັດສ້າງຮູບປັ້ນຂອງເພິ່ນ ປະດິດສະຖານໄວ້ຢູ່ໃນປາກຖ້ຳນີ້. ອັນນັ້ນແມ່ນຖ້ຳເພິ່ນເນາະ ນີ້ ຖ້ຳເພິ່ນຈະເຂົ້າໄປໃນພຸ້ນເນາະ ເພິ່ນປາກຖ້ຳ. ນີ້ເນາະ ຈະເປັນພູຜາທີ່ສູງຊັນເນາະ ນີ້ ໂອ້ ສູງອີ່ຫຼີພີ່ນ້ອງເອີຍ ນີ້ເນາະ. ເພິ່ນຈະສ້າງເປັນສວນສາທາລະນະຂອງແຂວງໄຊສົມບູນເນາະ ນີ້ ທີມງານເຮົາມາທ່ຽວນຳກັນເນາະ. ນີ້ ທາງເບື້ອງໜ້ານີ້ມີແສງແດດ ແຕ່ວ່າເປັນພູທີ່ງາມເລີຍເນາະ ນີ້ເນາະ ມີບັນດາໜ່ວຍພູທີ່ງົດງາມ ເປັນພູເບຍເນາະ ນີ້ ພຸ້ນ ພູເບຍພຸ້ນ ດູເມກໝອກປົກຄຸມເທິງພຸ້ນນີ້ ເສັ້ນທາງຂຶ້ນພູເບຍຈະຂຶ້ນໄປທາງນີ້ເນາະ ນີ້ ຂຶ້ນມາພີ້ນີ້ເນາະ ນີ້ຂຶ້ນພຸ້ນ ຈອມພູສູງໆພຸ້ນ ສູງທີ່ສຸດເນາະ ເປັນພູທີ່ສູງທີ່ສຸດໃນປະເທດລາວ ພູເບຍ. ນີ້ຈະທາງເຂົ້າໄປຖ້ຳນີ້ເນາະ. ທາງເຂົ້າມາຖ້ຳນີ້ເນາະ ປາກຖ້ຳ. ນີ້ແມ່ນຮູບປັ້ນເນາະ ໂຕຊ້າງ ໂຕມ້າ ນີ້ເນາະ ກໍຈະແມ່ນໝາຍເຖິງວ່າທະຫານເນາະ ອົງຄະລັກເພິ່ນນີ້. ອັນນີ້ຮູບປັ້ນຊ້າງມ້າກໍຈະແມ່ນສື່ສານເຖິງວ່າພາຫະນະເພິ່ນນຳໃຊ້ໃນການຕໍ່ສູ້ກູ້ຊາດໃນເມື່ອກ່ອນເນາະ ໃຊ້ຊ້າງໃຊ້ມ້າເປັນຫຼັກເນາະ. ເພິ່ນທາງເຂົ້າໄປນີ້ເນາະ ເພິ່ນຮັງເຜິ້ງພີ້ເນາະ ມີຮັງເຜິ້ງຢູ່ໃນຖ້ຳນີ້ເນາະ ເຖິງຫຼາຍເຕີບ ແຕ່ວ່າມັນຮ້າງແດ່ກໍມີເນາະ ຍັງກໍມີ. ນີ້ເພິ່ນຈະ ອັນນີ້ແມ່ນທະຫານເພິ່ນເດ້ລູກ ເພິ່ນປັ້ນເປັນອັນຮູບປັ້ນ. ອັນນີ້ແມ່ນຮູບປັ້ນເນາະ ທະຫານອົງຄະລັກເພິ່ນນີ້ ຢືນເຝົ້າປາກຖ້ຳຢູ່ນີ້ຫຼາຍເນາະ. ນີ້ແມ່ນທາງເຂົ້າຖ້ຳແທ້ເນາະ ນີ້ທາງເຂົ້າໄປຖ້ຳເພິ່ນ ໂຕນີ້ເນາະ. ນີ້ ເຂົ້າໄປນີ້ ຕ່ວ່າໜ້າເສຍດາຍ ເຮົາເຂົ້າໄປທາງໃນບໍ່ໄດ້ເນາະ ມັນບໍ່ມີໄຟ ມັນບໍ່ມີໄຟ. ນີ້ ນີ້ ທຳມະດາມັນ ເພິ່ນກໍຈະເປີດໄຟເປີດຟືນໃຫ້ເນາະ. ນີ້ເຂົ້າໄປ ໂອ້ ເລິກສົມຄວນພີ່ນ້ອງ. ນີ້ ມັນຈະເປັນຖ້ຳເຂົ້າໄປໃນພຸ້ນເນາະ ພຸ້ນ ເຂົ້າໄປເລິກໆ. ນີ້ກໍທະຫານອົງຄະລັກ. ແມ່ນເລີຍ ເຂົາວ່າຢ່າມາກິນ ໂອ້ ເບິ່ງ ໂອ້ຍ ຢາກ ນີ້ກໍເຂົ້າມາອີກທາງໜຶ່ງເນາະ. ມາແຕ່ລັກແຕ່ໄກ ມາແຕ່ຕ່າງແຂວງ ບໍ່ເຫັນຈັກເທື່ອ ມາເບິ່ງ ມາຢ້ຽມ ມາຊົມ ມາລຳລຶກເຖິງຄຸນງາມຄວາມດີ ເຈົ້າອະນຸວົງ ຈົ່ງຢ່າຕື່ນເດີ ໃຫ້ມີແຕ່ໂຊກແຕ່ລາບ ປົກປັກຮັກສາຄຸ້ມຄອງ. ຂໍອະນຸຍາດເດີ ຍ່າງໄປໄດ້ ໄດ້ ແຕ່ວ່າເຂົາບໍ່ເປີດໄຟດອກ ຈະເຂົ້າໄປໃນບໍ່ໄດ້. ໂອ້ ຈະມີນ້ຳຕົກລົງມາຕະຫຼອດເດ້. ມັນບໍ່ຄືຖ້ຳຢູ່ວຽງໄຊ ຖ້ຳວຽງໄຊເຂົາຈະເຮັດ ສາຍກໍເຂົ້າບໍ່ໄດ້ ບໍ່ມີຜູ້ນຳທ່ຽວ. ນີ້ເບິ່ງ ຖ່າຍຮູບ ເປີດລົງໄປ.